ຢ່າຟ້າວເລື່ອນຜ່ານ ຖ້າທ່ານຍັງຫາຍໃຈຢູ່. ຮູ້ບໍ່ວ່າ 80% ຂອງຄົນທີ່ປ່ວຍບໍ່ໄດ້ມາຈາກໂລກ, ແຕ່ເລີ່ມຈາກລຳໄສ້. ຖ້າເຈົ້າມີອາການຄືສົງຈະເວົ້າຕໍ່ໄປນີ້, ຄລິບນີ້ກຳລັງເວົ້າເຖິງເຈົ້າຢູ່. ປວດທ້ອງ, ແໜ້ນທ້ອງ, ເຈັບທ້ອງ, ຮູ້ສຶກໜ່ວງໆ, ຖ່າຍບໍ່ສຸດ, ຖ່າຍແກ່ນ, ຖ່າຍເປັນນ້ຳ, ບາງຄັ້ງຮູ້ສຶກເມື່ອຍ, ຫາຍໃຈບໍ່ອີ່ມ ແລະ ບາງຄົນຍັງມີອາການກິນໜ້ອຍແຕ່ອ້ວນໄວ, ທັງທີ່ເຮົາເອງບໍ່ໄດ້ເປັນຄົນກິນຈຸກກິນຈິກ. ອາການເຫຼົ່ານີ້ເຊື່ອວ່າເປັນບັນຫາ ແລະ ເປັນໄພໃຫ້ກັບສຸຂະພາບຫຼາຍຄົນ, ແຕ່ທຸກຄົນແກ້ໄຂຜ່ານມາຄືແກ້ໄຂທີ່ປາຍເຫດ, ນັ້ນກໍຄືການໃຊ້ການລະບາຍ ຫຼື ໃຊ້ຕົວຊ່ວຍ. ບາງຄົນສົງເຫັນເນາະ ຫຼາຍຄົນເລີຍທີ່ມາປຶກສາ ຫຼື ໂອ້ລົມກັນ ຄືການທີ່ມີບັນຫາຖ່າຍຍາກ, ຕ້ອງໃຊ້ຕົວຊ່ວຍທຸກມື້, ຖ້າບໍ່ກິນມື້ໃດກໍຄືບໍ່ຂັບອອກ ແລະ ບາງຄົນມີຮອດເຖິງສີ່ຫ້າມື້. ເຊື່ອວ່າທຸກຄົນທີ່ເປັນແບບນັ້ນແນ່ນອນຕ້ອງມີບັນຫາ ກໍຄືມີອາລົມຫງຸດຫງິດ, ກະວົນກະວາຍ, ໃຈບໍ່ຄົງທີ່, ເພາະເຮົາເອງພັກຜ່ອນກໍບໍ່ພຽງພໍ ແລະ ການທີ່ເຮົາເຮັດແບບນີ້ ຫຼື ປະໃຫ້ອາການເຫຼົ່ານີ້ແບບຊຳເຮື້ອ, ເຈົ້າເປັນຄົນໜຶ່ງທີ່ເຂົ້າໃກ້ຄວາມສ່ຽງທີ່ສຸດໃນການທີ່ຈະເປັນມະເຮັງໄດ້. ສະນັ້ນ ການທີ່ຈະແກ້ໄຂໃຫ້ໂຕ ແລະ ສຸດທ້າຍນີ້ ໃຫ້ທຸກຄົນຈຳໄວ້ໃຫ້ດີ, ຢ່າຮັກສາໂລກ, ແຕ່ໃຫ້ຮັກສາທີ່ລຳໄສ້, ແລ້ວສຸຂະພາບທຸກຄົນຈະປອດໄພ, ຫ່າງໄກພະຍາດ.